ອັນນີ້ພີ່ນ້ອງ ອັນນີ້ພາລົມມາຊົມຢູ່ປາກນ້ຳຊັນເດີນີ້ ບັນຍາກາດຢູ່ປາກນ້ຳຊັນ ນຳມາຈາກພີ່ນ້ອງ. ສ່ວນດ້ານນັ້ນຈະເປັນພູຫໍພູໂຮງເດີນີ້ ທາງໄປນະຄອນຫຼວງວຽງຈັນນີ້ ເສັ້ນທາງ ດ້ານນັ້ນຈະກໍເປັນທາງໄປແຂວງຊຽງຂວາງນີ້ ໄປເມືອງເກົ່າ ໄປແຂວງຊຽງຂວາງ. ດ້ານນັ້ນກໍເບິ່ງນີ້ ເປັນສີ່ແຍກທ່າດ່ານຢູ່ເຄິ່ງຫັ້ນ ມັນວ່າຈະ ສາຍນ້ຳນີ້ມັນໄປສຸດຢູ່ເມືອງຄູນເດີນີ້ ອອກຈາກເມືອງຄູນ ແຂວງຊຽງຂວາງ ຕໍ່ຈາກນ້ຳລິນສູງ ສາຍນ້ຳຊັນ ຈະໄປຍາວສິ້ນສຸດຢູ່ພຸ້ນແຫຼະ ທາງແຂວງຊຽງຂວາງພຸ້ນແຫຼະ. ສາຍນ້ຳນີ້ຍາວເຕີບ ສວຍງາມຫຼາຍຈ້າພີ່ນ້ອງ. ຖ້າໃຜໄດ້ໄປທ່ຽວເມືອງຄູນຈະເຫັນມີນ້ຳລິນສູງ ນ້ຳນີ້ຈະໄປສຸດຢູ່ເມືອງຄູນ ແຂວງຊຽງຂວາງເດີ. ສາຍນ້ຳນີ້ຍາວ ຍາວຫຼາຍເຕີບນີ້ນ້ຳ. ສ່ວນດ້ານນີ້ຈະເປັນພູຫໍພູໂຮງ ໜ່ວຍບັກສູງໆຊະນີ້ ທະເລໝອກບັງຢູ່ ງາມໆ.